ສະບາຍດີ, EP ນີ້ຂ້ອຍຈະມາສອນຍິງແອັດເຟສບຸກແບບຈັບມືເຮັດເລີ່ມຕັ້ງແຕ່ເລີ່ມຕົ້ນເລີຍ. ເຊິ່ງວ່າການຍິງແອັດນີ້ມັນຈະມີຢູ່ສອງແບບ ກໍຄືການຍິງແອັດແບບໜ້າບ້ານ ແລະ ການຍິງແອັດຜ່ານຕົວຈັດການໂຄສະນາ. ເຊິ່ງການຍິງແອັດຜ່ານໜ້າບ້ານກໍຄືການບູດຜ່ານໜ້າເພຈຂອງເຮົາເລີຍ. ຍົກຕົວຢ່າງຄືແບບນີ້ເນາະ, ເຮົາມາເລືອກໂພສທີ່ເຮົາຕ້ອງການເລີຍນີ້ ຄືບູດຜ່ານໜ້າໂພສ ໜ້າເພຈຂອງເຮົາໂຕນີ້ເລີຍ. ເຊິ່ງວິທີນີ້ເນາະ ເໝາະກັບມືໃໝ່ ເພາະວ່າມັນຈະບໍ່ມີຄວາມຫຍຸ້ງຍາກຫຍັງຫຼາຍ ເພາະວ່າມັນຈະໄດ້ເຊັດອັບແຕ່ສອງສາມບ່ອນ ແລ້ວກະສາມາດຍິງອອກໄປໄດ້ເລີຍ. ແລະ ການຍິງແອັດອີກແບບໜຶ່ງກໍຄືການຍິງແອັດແບບຜ່ານຕົວຈັດການໂຄສະນາ ຫຼືວ່າຍິງຫຼັງບ້ານນັ້ນເອງເນາະ. ເຊິ່ງວ່າວິທີນີ້ເໝາະກັບມືອາຊີບທີ່ວ່າມັກໃນການເຊັດອັບ ຫຼືວ່າເຊັດຄ່າລາຍລະອຽດຕ່າງໆໄດ້ ເພາະວ່າມັນສາມາດເຊັດໄດ້ວ່າເນາະ ເຮົາຈະຍິງກັບງົບປະມານເທົ່າໃດ ແບບໃດ ຕະຫຼອດອາຍຸການໃຊ້ງານບໍ ຫຼືແບບຕໍ່ມື້ ແລະ ສາມາດເລືອກຕຳແໜ່ງຈັດວາງທີ່ຈະໃຫ້ໂຄສະນາເຮົາສະແດງໃນເຟສບຸກ ແລະ ໂລເຄຊັນທີ່ເຮົາຈະຍິງລົງໄປສະເພາະຈຸດໃດຈຸດໜຶ່ງຂອງປະເທດລາວໄດ້ເນາະ. ຕໍ່ໄປຄືເຮົາຈະພາເຂົ້າໄປສູ່ໜ້າແອັດແມເນເຈີ ຫຼືວ່າໜ້າຕົວຈັດການໂຄສະນາຂອງເຟສບຸກເນາະ. ເຊິ່ງວ່າວິທີເຂົ້າເນາະ ຈະມີຫຼາຍຈຸດໃຫ້ເຂົ້າເນາະ. ດຽວເຮົາຈະເປັນເຟສນີ້ ເມື່ອເຮົາເຂົ້າມາລັອກອິນເຂົ້າເຟສບຸກຢູ່ໃນໜ້າໂຕນີ້ເນາະ ໃນໜ້າໂຄມນີ້ ໃຫ້ເຮົາສັງເກດດ້ານຊ້າຍມືຈະມີຄຳວ່າຕົວຈັດການໂຄສະນາເນາະ. ໃຫ້ເຮົາຄລິກເຂົ້າໄດ້ເລີຍ ຫຼືວ່າບາງຄົນບໍ່ມີຢູ່ນີ້ກໍຊອກເອົາຢູ່ນີ້ກໍໄດ້ ມີຢູ່ແບບຢູ່ນີ້ເດ້ ໂຕນີ້. ຖ້າບາງຄົນບໍ່ມີຢູ່ນີ້ ແລ້ວກໍຢູ່ນີ້ກໍບໍ່ມີເນາະ ສາມາດເສີດໄດ້ເລີຍ ເສີດຫາຄຳວ່າແອັດແມເນເຈີໄດ້ເລີຍ ເປັນພາສາອັງກິດ. ໂຕນີ້ເນາະ ຖ້າວ່າເຮົາຄລິກເຂົ້າໂຕນີ້ປຶບ ມັນຈະລິງມາເປັນລັອກອິນເປັນເຟສບຸກຂອງເຮົານີ້ ແລ້ວກໍເຂົ້າໄດ້ເລີຍ. ດຽວເຮົາຈະມາເຂົ້າຜ່ານໂຕນີ້ກ່ອນເນາະ ກົດເຂົ້າໂຕນີ້ ຕົວຈັດການໂຄສະນາ ມັນກໍຈະພາເຮົາເດ້ງມາໜ້ານີ້ເນາະ. ເຊິ່ງວ່າໜ້ານີ້ຈະເປັນໜ້າແອັດແມເນເຈີ ຫຼືວ່າໜ້າຕົວໂຄສະນາຂອງເຮົານັ້ນເອງເນາະ. ເຊິ່ງວ່ານີ້ ໜ້ານີ້ຈະເປັນໜ້າວ່າງເປົ່າໂລ່ງໆ ໂຕນີ້ ກໍຄືມັນບໍ່ມີແຄມເປນ ຫຼືວ່າເຮົາບໍ່ເຄີຍຍິງແອັດຜ່ານມາເນາະ. ຖ້າເປັນບັນຊີທີ່ເຄີຍຍິງແອັດຜ່ານມາເນາະ ໃນໜ້ານີ້ມັນຈະເປັນມີປະຫວັດ ຫຼືວ່າມີໄທມລາຍທີ່ເຮົາເຄີຍຍິງຜ່ານມາເນາະ. ແຕ່ກ່ອນເຮົາຈະມາກົດສ້າງໂຄສະນາໂຕນີ້ເນາະ ສ້າງໂຄສະນານີ້ໄດ້ ເຮົາຕ້ອງໄປຢືນຢັນບັນຊີຂອງເຮົາກ່ອນ ເພື່ອໃຫ້ເຮົາມີຕົວຕົນ ຫຼືມີລາຍລັກອັກສອນຫັ້ນແຫຼະ. ເວົ້າຖ້າເປັນຄົນກໍຕ້ອງມີບັດປະຈຳໂຕກ່ອນຫັ້ນເນາະ ເຮົາຈຶ່ງມາຍິງແອັດໂຄສະນາໄດ້. ຖ້າວ່າເຮົາບໍ່ໄດ້ຜູກບັດ ຫຼືວ່າບໍ່ໄດ້ຢືນຢັນອີເມວນີ້ ເຮົາຈະບໍ່ສາມາດມາຍິງໂຄສະນາໄດ້ເນາະ. ຕໍ່ໄປຄືເຮົາຕ້ອງໄດ້ມາຢືນຢັນເບີ ຫຼືວ່າອີເມວ ຫຼືວ່າບັດຊຳລະເງິນຂອງເຮົາກ່ອນ ຈຶ່ງສາມາດລົງໂຄສະນາໄດ້ເນາະ. ເຊິ່ງວ່າວິທີການຜູກບັດ ຫຼືວ່າຢືນຢັນອີເມວ ເບີໂທລະສັບ ໃຫ້ເຮົາເຂົ້າມາຫາເມນູໂຕນີ້ ເປັນພາບລວມນີ້ ຄລິກເຂົ້າໄປພາບລວມໂຕນີ້. ຖ້າບັນຊີທີ່ບໍ່ເຄີຍຜູກບັດມາກ່ອນ ມັນຈະຂຶ້ນໜ້າແບບນີ້ເນາະ. ເພີ່ມວິທີຊຳລະເງິນ ຢືນຢັນໝາຍເລກໂທລະສັບ ແບບນີ້ ໃນໜ້າຕ່າງເປັນແບບນີ້ເນາະ. ຫຼັງຈາກນັ້ນເຮົາກໍເພີ່ມວິທີຊຳລະເງິນເລີຍ ກົດເພີ່ມ. ແລ້ວໜ້າຕ່າງໂຕນີ້ຈະໂຊຂຶ້ນມາເນາະ. ແລ້ວຂັ້ນຕອນນີ້ເນາະ ຖ້າວ່າຜູ້ໃດບໍ່ຢາກໃຫ້ການຊຳລະແອັດຂອງເຮົານີ້ ມັນຕິດພາສີຂອງປະເທດລາວໄປນຳເນາະ ໃຫ້ເຮົາປ່ຽນປະເທດລາວໂຕນີ້ໃຫ້ເປັນປະເທດຈີນ. ເລືອກເປັນຈີນ ເພາະວ່າຫຍັງ? ເພາະວ່າປະເທດຈີນບໍ່ໄດ້ມີການເກັບຄ່າພາສີເນາະ. ສະນັ້ນແລ້ວໃຫ້ເຮົາເລືອກເປັນປະເທດຈີນ ແລ້ວເຮົາຍິງແອັດເຂົ້າມາເຂົ້າໃຊ້ໃນປະເທດລາວ ເວລາທີ່ເຮົາຈະຈ່າຍເງິນ ເຮົາຈະບໍ່ໄດ້ເສຍຄ່າພາສີ 10% ເນາະ. ແລະ ສະກຸນເງິນໂຕນີ້ ກໍຄືສະກຸນເງິນທີ່ເຮົາເລືອກວ່າເຮົາຈະຊຳລະເປັນສະກຸນເງິນໂຕໃດ. ຜູ້ໃດສະດວກສະກຸນເງິນໃດກໍເລືອກສະກຸນເງິນນັ້ນເນາະ ເຊິ່ງມັນມີຫຼາຍສະກຸນເລີຍ. ແຕ່ເຮົາຈະເລືອກເປັນສະກຸນເງິນໂດລາສິງກະໂປ. ດຽວຊິຊອກໂດລາສິງກະໂປ. ເອົາໂຕນີ້. ແລ້ວໃນສ່ວນເວລານີ້ ເຮົາແນະນຳວ່າໃຫ້ເລືອກເປັນກຸງເທບມະຫານະຄອນ ຫຼືວ່າວຽງຈັນເນາະ ໂຕນີ້ ເລືອກ. ຫຼັງຈາກນັ້ນເຮົາກົດຖັດໄປ. ກົດຖັດໄປ. ຖ້າວ່າມັນຫາຍແບບນີ້ອີກເນາະ ໃຫ້ເຮົາກົດຣີເຟຣຊໜ້າຈໍເຮົາ. ໂອເຄ ຖ້າ ແລ້ວກໍກົດເພີ່ມໃໝ່ ເພີ່ມວິທີການຊຳລະເງິນ. ເພີ່ມ. ໂອເຄ ເຫັນບໍ່ ຂໍ້ມູນເກົ່າຕົວເມື່ອກີ້ເຮົາຍັງຢູ່ເນາະ ຈີນ ດອນລາ ສິງກະໂປນີ້. ຫຼັງຈາກນັ້ນ ຂຶ້ນໜ້ານີ້ ເຮົາບໍ່ຕ້ອງໄປເຊັດອັບຫຍັງອີກເນາະ ໃຫ້ເຮົາກົດຖັດໄປເລີຍ. ຊື່ບັດນີ້ ຖ້າວ່າຜູ້ໃດໃຊ້ບັດມາສເຕີກາດເນາະ ກໍໃສ່ຊື່ຕາມບັດເຮົາເລີຍ. ໃສ່ຊື່ບັດຂອງເຮົາ ຕົວຢ່າງຂອງເຮົາຄືຊື່ສຸກສາຄອນເນາະ ເຮົາກໍຈະໃສ່ຊື່ສຸກສາຄອນ. ຕົວນີ້ເຮົາຈະພິມຕົວພິມໃຫຍ່ກໍໄດ້ ພິມນ້ອຍກໍໄດ້ ຕົວໃດກໍໄດ້ໝົດ. ນາມສະກຸນຈະໃສ່ກໍໄດ້ ບໍ່ໃສ່ກໍໄດ້ ສຳຄັນຢູ່ທີ່ເລກບັດນີ້ເນາະ ພວກນີ້ຕ້ອງໃສ່ໃຫ້ຖືກ ເລກບັດໂຕ 16 ຫຼັກນີ້ເດີ. ຫຼັງຈາກນັ້ນເຮົາໃສ່ຄົບແລ້ວເນາະ ໃຫ້ເຮົາກົດບັນທຶກໄດ້ເລີຍ. ແຕ່ກ່ອນເຮົາຈະກົດບັນທຶກນີ້ ເຮົາຕ້ອງມາເບິ່ງຢູ່ທີ່ວີຊາວັນເຮົາກ່ອນເນາະ. ຖ້າຂອງໃຜໃຊ້ບັດມາສເຕີກາດ ຫຼືວ່າວີຊານີ້ເນາະ ໃຫ້ເຮົາມາເປີດອອນລາຍໃຫ້ມັນກ່ອນເດີ. ຖ້າເຮົາບໍ່ເປີດອອນລາຍໃຫ້ມັນນີ້ ມັນຈະບໍ່ສາມາດບັນທຶກບັດຂອງເຮົາລົງໃນບັນຊີໂຄສະນາໂຕນີ້ໄດ້ເນາະ. ຫຼັງຈາກເຮົາເປີດແລ້ວ ໃຫ້ເຮົາກົດບັນທຶກເລີຍ. ຄ່າໂຕນີ້ມັນກໍຈະເລີ່ມນັບ ເລີ່ມກວດໄປເປັນເປີເຊັນ ເປີເຊັນໄປເນາະ. ມີແຕ່ລໍຖ້າມັນຈັກໜ້ອຍໂຕນີ້. ໂອເຄ ຖ້າມັນຂຶ້ນແບບນີ້ສະແດງວ່າລຽບຮ້ອຍແລ້ວໂຕນີ້. ຖ້າມັນຂຶ້ນເປັນໜ້າຈໍແບບນີ້ອີກ ກົດຣີເຟຣຊອີກບາດໜຶ່ງ. ເມື່ອກີ້ເຮົາຢືນຢັນບັດຊຳລະເງິນໄປແລ້ວເນາະ. ຕໍ່ມາກໍຄືເຮົາຕ້ອງໄປຢືນຢັນເບີໂທລະສັບ. ຖ້າວ່າຂໍ້ມູນພວກນີ້ເນາະ ບໍ່ຄົບຕົວໃດຕົວໜຶ່ງ ທັງເບີໂທ ຫຼື ອີເມວນີ້ ລະບົບມັນຈະບໍ່ໃຫ້ເຮົາສ້າງໂຄສະນາໄດ້. ຕໍ່ເຮົາສ້າງໄດ້ ເຮົາຈະກົດເຜີຍແຜ່ ມັນກໍຍັງໃຫ້ຢືນຢັນເຮົາກົດສ້າງອີກບາດໜຶ່ງ. ເຮົາກົດເພີ່ມໝາຍເລກໂທລະສັບ. ໂຕນີ້ຄືມັນໃຫ້ຖາມວ່າ ໃຫ້ຖາມຫາລະຫັດປະເທດວ່າເຮົາຢູ່ປະເທດໃດ, ໃຫ້ເຮົາກົດເລືອກໂຕນີ້. ຂອງລາວເຮົາເປັນ LA ແລ້ວກໍບວກ 856 ເນາະ ລະຫັດປະເທດເຮົາ. ເຮົາຊອກຫາລຳດັບຕົວ L ຕົວ L ຕົວນີ້. ຫຼັງຈາກນັ້ນໃສ່ເບີທີ່ເຮົາຕ້ອງການໃຫ້ລະບົບມັນສົ່ງເລກ OTP ມາ. ເຮົາແນະນຳວ່າເອົາເບີທີ່ມັນຢູ່ໂທລະສັບຂອງເຮົາເດີ ຕົວນີ້ເດີ ຫຼືວ່າເປັນເບີ WhatsApp ກໍໄດ້ ຕົວນີ້ນະ. ຕົວລຸ່ມນີ້ກໍຄືພາສາທີ່ຕ້ອງການຊື່ໆເນາະ, ເອົາພາສາໃດກໍໄດ້. ຖ້າຜູ້ໃດຢາກໃຫ້ມັນອ່ານງ່າຍກໍໃຊ້ເປັນພາສາໄທເນາະ. ຫຼັງຈາກນັ້ນໃຫ້ກົດຖັດໄປເລີຍ. ຕົວນີ້ຄືລະບົບມັນຈະຖາມວ່າ ເຮົານີ້ຈະຮັບລະຫັດຈາກຕົວໃດນີ້. ເຮົາແນະນຳວ່າເປັນ WhatsApp ເນາະ ເພາະວ່າຕົວນີ້ລະຫັດມັນຈະສົ່ງມາງ່າຍ. ຫຼືວ່າຂອງໃຜຕົວນີ້ກໍບໍ່ມີ WhatsApp ຫຼືວ່າ SMS ມັນບໍ່ສົ່ງມາ ໃຫ້ກົດໃສ່ໂທນີ້ກໍໄດ້. ເຂົາຈະໂທມາ ແລ້ວກໍເປັນລະບົບ AI ຈະບອກລະຫັດໃຫ້ເຮົາເນາະ. ຄືຕົວນີ້ເຮົາຈະເລືອກເປັນ WhatsApp ກົດຖັດໄປ. ຫຼັງຈາກນັ້ນກົດສົ່ງຂໍ້ຄວາມ, ລະບົບຈະສົ່ງໂດຍ OTP ມາ. ໂອເຄ ມັນສົ່ງມາລະ 29 ໂອເຄ ຫຼັງຈາກນັ້ນເຮົາກໍກົດສົ່ງ. ໂອເຄ ຖ້າຂຶ້ນແບບນີ້ກໍຖືວ່າຮຽບຮ້ອຍແລ້ວເນາະ. ຕອນນີ້ຄືເຮົາເພີ່ມຂໍ້ມູນຄົບຖ້ວນແລ້ວເນາະ, ເຊິ່ງວ່າຕົວສ້າງເພຈນີ້ເຮົາບໍ່ສ້າງກໍໄດ້ ບໍ່ເປັນຫຍັງເນາະ ຕົວນີ້ນະ. ຫຼັງຈາກນັ້ນເຮົາກັບໄປໜ້າແຄມເປນ ຕົວນີ້ ຄລິກໜ້າແຄມເປນ ເຊິ່ງວ່າຕອນນີ້ເຮົາສາມາດສ້າງໂຄສະນາໄດ້ແລ້ວເນາະ, ເພາະວ່າເຮົາໃສ່ຂໍ້ມູນຄົບຕາມທີ່ລະບົບມັນລະບຸໄວ້ແລ້ວເນາະ. ຕໍ່ໄປຄືເຮົາກົດສ້າງປຸ່ມນີ້ໄດ້ເລີຍ ສ້າງ. ເມື່ອເຮົາກົດສ້າງປຶບເນາະ ມັນຈະຂຶ້ນວັດຖຸປະສົງໃຫ້ເລືອກເນາະ. ຂ້ອຍແນະນຳກໍຄືໃຫ້ເຮົາເລືອກເປັນວັດຖຸປະສົງແບບມີສ່ວນຮ່ວມເນາະ. ໃຫ້ຈື່ງ່າຍໆວ່າ ຖ້າເຮົາຢາກໄດ້ຍອດໄລ້ ທັກແຊັດ ຫຼືຢາກໃຫ້ຄົນຄອມເມັນ ຫຼືວ່າສົ່ງຫາເຮົາ ໃຫ້ເຮົາຍິງຕົວນີ້ ເພາະວ່າໃນຕົວນີ້ມັນຈະເປັນເຄື່ອງມືສຳລັບພໍ່ຄ້າແມ່ຄ້າທັງຫຼາຍແລ້ວ ເພາະວ່າມັນລວບລວມວັດຖຸປະສົງເກືອບທັງຫົກຕົວນີ້ມາລວມຢູ່ໃນວັດຖຸປະສົງຕົວນີ້ແລ້ວ. ຫຼັງຈາກເ ຮົາເລືອກໂຕນີ້ແລ້ວ ເຮົາກົດດຳເນີນຕໍ່. ຕໍ່ມາໃນໂຕນີ້ມັນຈະມີສອງເມນູຂຶ້ນມາເນາະ, ຈະມີການເລືອກການຕັ້ງຄ່າທີ່ແນະນຳ ແລະ ແຄມເປນທີ່ເຮົາສ້າງເອງ. ໂຕນີ້ເຮົາແນະນຳວ່າໃຫ້ເລືອກແບບທີ່ແຄມເປນທີ່ເຮົາສ້າງເອງໂຕນີ້. ເພາະວ່າຖ້າວ່າເຮົາເລືອກເປັນແບບທີ່ແນະນຳອັດຕະໂນມັດນີ້ ເຮົາຍົກຕົວຢ່າງໃຫ້ເຫັນວ່າ ຄືເວລາທີ່ເຮົາໄປຮ້ານອາຫານເນາະ, ເວລາເຮົາສັ່ງອາຫານ ເຊຟເຂົາເຈົ້າກໍຈະເຮັດເມນູຕາມໃຈເຂົາ ຫຼືວ່າລົດຊາດຕາມໃຈເຂົາ ໂດຍທີ່ເຮົາບໍ່ໄດ້ສັ່ງ ຫຼືວ່າເຮົາບໍ່ສາມາດລະບຸໄດ້ຫັ້ນເນາະ. ແຕ່ວ່າຖ້າເຮົາເລືອກເປັນໂຕທີ່ການມີສ່ວນຮ່ວມແບບເຮົາສ້າງເອງນີ້ ຄືເຮົາຈະສາມາດເຊັດອັບຄ່າທຸກຢ່າງໄດ້ຕາມໃຈເຮົາ, ບໍ່ວ່າຈະເປັນຄ່າການຕັ້ງຄ່າການສະແດງໂຄສະນາໃນສ່ວນຕ່າງໆຂອງເຟສບຸກ ຫຼືວ່າໂລເຄຊັນຕ່າງໆ ເຮົາສາມາດເລືອກໄດ້ເອງເລີຍເນາະ. ໂຕນີ້ເຮົາແນະນຳວ່າເລືອກເປັນແບບສ້າງເອງ ເພາະວ່າການຕັ້ງຄ່າທີ່ແນະນຳນີ້ ບາງເທື່ອເຟສບຸກເນາະ ມັນກໍຈະອາດໄປເຮັດຕາມລະບົບຂອງມັນໂອໂຕ້ ໂດຍທີ່ເປັນ AI ມັນກໍອາດຈະບໍ່ໄດ້ຜົນຕາມທີ່ເຮົາຕ້ອງການໂຕນີ້. ຫຼັງຈາກເຮົາເລືອກແລ້ວ ດຳເນີນຕໍ່. ໃນໂຕນີ້ເນາະ ໃຫ້ເຮົາໃສ່ຊື່ ເຮົາແນະນຳວ່າໃສ່ຊື່ແຄມເປນ ເພາະວ່າເຮົາຈະໄດ້ຈື່ງ່າຍເວລາທີ່ເຮົາສ້າງແຄມເປນຫຼາຍໆເນາະ. ຕົວຢ່າງເຮົາຊິໃສ່ວ່າ ໂຕນີ້ຈະເປັນແຄມເປນວ່າຖ່າຍຮູບເນາະ ຖ່າຍຮູບ. ໂອເຄ ເມື່ອເຮົາເລືອກໄດ້ແລ້ວ ໃນໜ້ານີ້ເຮົາເລືອກໄດ້ແລ້ວ ເຮົາມາຕໍ່ທີ່ໜ້າງົບປະມານໂຕນີ້. ງົບປະມານໂຕນີ້ມັນຈະມີຢູ່ສອງແບບເນາະ ກໍຄືງົບປະມານແຄມເປນ ແລະ ງົບປະມານຕະຫຼອດອາຍຸການໃຊ້ງານ. ເຊິ່ງວ່າສອງໂຕນີ້ມັນຈະແຕກຕ່າງກັນໜ້ອຍໜຶ່ງເນາະ. ງົບປະມານຂອງແຄມເປນກໍຄື ເຮົາຈະໄດ້ໃຊ້ງົບຢູ່ຕັ້ງແຕ່ຕົ້ນທາງນີ້ ກໍຄືໃນແຄມເປນໂຕນີ້. ໂຕນີ້ກໍຄວາມໝາຍວ່າ ເຮົາໃຊ້ງົບໃນຈຸດນີ້ເພື່ອໃຫ້ຊຸດແຄມເປນຊຸດນີ້ນະ ກິນງົບອັນດຽວກັນໄປໝົດເລີຍ. ແຕ່ຖ້າວ່າເຮົາເລືອກງົບປະມານຕໍ່ຊຸດໂຄສະນາຊຸດນີ້ ກໍຄືເຮົາຈະໄດ້ມາໃຊ້ງົບຢູ່ໃນຊຸດໂຄສະນາຊຸດນີ້ ໃນບ່ອນທີ່ມາເຮົາຄລິກນີ້ ແລະ ເພື່ອທີ່ເຮົາຈະຕ້ອງການກະຈາຍຊຸດໂຄສະນາເຮົາໃຫ້ເປັນສອງຊຸດ ແລະ ເຮົາຍັງສາມາດເຊັດອັບແຕ່ລະຊຸດໃຫ້ງົບສະເພາະຊຸດໃດຊຸດນັ້ນໄດ້ເນາະ. ໂຕນີ້ເນາະ ເຮົາແນະນຳວ່າ ຖ້າວ່າເຮົາຍັງບໍ່ທັນຮູ້ຍິງ ຫຼືວ່າເຮົາຍັງບໍ່ທັນເກັ່ງເນາະ ໃຫ້ເຮົາຍິງແບບນີ້ໄປກ່ອນ ງົບປະມານແຄມເປນໄປກ່ອນ. ຫຼັງຈາກນັ້ນ ໃຫ້ເຮົາມາເບິ່ງທີ່ງົບປະມານໂຕນີ້ ງົບປະມານຕໍ່ວັນ ຫຼື ໂຕນີ້ເນາະ ຄລິກໃສ່ ມັນຈະມີຢູ່ສອງຊ້ອຍຂຶ້ນມາ ຄືຈະມີງົບປະມານຕໍ່ວັນ ແລະ ງົບປະມານຕະຫຼອດອາຍຸການໃຊ້ງານ. ງົບປະມານຕໍ່ວັນນີ້ ໂອເຄ ງົບປະມານຕໍ່ວັນກໍຄື ລະບົບມັນຈະຖາມຫາວ່າ ໃນມື້ໜຶ່ງນີ້ເຮົາຈະແລະເອົາຈັກຫຼຽນຍິງ ຫຼືວ່າຈະໃຊ້ງົບເທົ່າໃດຕໍ່ມື້ໂຕນີ້ນະ. ຄວາມໝາຍວ່າໂຕນີ້ງົບປະມານມັນຈະແລ່ນສະໝ່ຳສະເໝີແຕ່ລະມື້. ຕົວຢ່າງວ່າເຮົາຍິງ 20 ຫຼຽນເນາະ ແຕ່ລະມື້ມັນກໍຈະກິນ 20 ຫຼຽນ 20 ຫຼຽນ 20 ຫຼຽນ ຄົບຕາມຈຳນວນມັນໄປ. ຄືໂຕນີ້ຂໍ້ດີມັນກໍຄື ແອັດມັນຈະແລ່ນໄປສະໝ່ຳສະເໝີເລີຍໂຕນີ້ເນາະ. ແຕ່ວ່າມັນຈະປິດໄດ້ກໍຕໍ່ເມື່ອເຮົາຈະເປັນຄົນກົດປິດມັນເອງ ຫຼືວ່າລະບົບມັນຕັດເງິນບໍ່ສຳເລັດແລ້ວ ລະບົບມັນຈະປິດເອງໂຕນີ້ເນາະ. ສຳລັບງົບປະມານຕະຫຼອດອາຍຸການໃຊ້ງານກໍຄື ຈະເປັນເໝາະກັບການຍິງແຄມເປນແບບມີກຳນົດ. ຍົກຕົວຢ່າງວ່າ ເຮົາມີງົບ 40 ຫຼຽນເນາະ ແລະ ເຮົາຈະຍິງຢູ່ໃນ 4 ມື້ ສະແດງວ່າ 4 ມື້ຈະຕົກມື້ລະ 10 ຫຼຽນ ແລ້ວພາຍໃນ 4 ມື້ນີ້ ງົບມັນກໍຈະກິນແຕ່ 40 ຫຼຽນນີ້ ພາຍໃນ 4 ມື້ນີ້ ມັນຈະບໍ່ກິນເກີນນີ້ ແລະ ແບບນີ້ມັນຈະສາມາດຄວບຄຸມງົບປະມານຂອງເຮົາໄດ້ ການຍິງແບບນີ້ເນາະ. ແຕ່ວ່າຕອນນີ້ເຮົາຈະມາສາທິດແບບການຍິງແບບງົບປະມານຕໍ່ວັນໄປກ່ອນເນາະ. ໂອເຄ ຕົວຢ່າງເຮົາຈະຍິງໄປຢູ່ທີ່ 5 ຫຼຽນຕໍ່ມື້ 5 ຫຼຽນ. ຫຼັງຈາກເຮົາເລືອກໂຕນີ້ແລ້ວ ໃຫ້ເຮົາກົດຖັດໄປເລີຍ. ມາໃນຊຸດໂຄສະນານີ້ ເຮົາຈະໃສ່ຊື່ກໍໄດ້ ບໍ່ໃສ່ກໍໄດ້ເນາະ ໂຕນີ້. ບ່ອນ conversion ໂຕນີ້ ຖ້າວ່າຜູ້ໃດຂຶ້ນວ່າເປັນເວັບໄຊແບບນີ້ ໃຫ້ກົດປ່ຽນເປັນແອັບສົ່ງຂໍ້ຄວາມ ເພາະວ່າເຮົາຕ້ອງການຍິງໂຄສະນາໃນວັດຖຸປະສົງແບບການສົ່ງຂໍ້ຄວາມເນາະ ເພື່ອໃຫ້ລູກຄ້າທັກຫາເຮົາໄດ້. ໂອເຄ ຖ້າໜ້ານີ້ຂອງໃຜເນາະ ຍັງບໍ່ເປັນແອັບສົ່ງຂໍ້ຄວາມນີ້ ຫຼືວ່າເປັນໂຕບົນໂຄສະນາໂຕນີ້ຢູ່ເນາະ ໃຫ້ມາປ່ຽນເປັນແອັບສົ່ງຂໍ້ຄວາມໂຕນີ້ເນາະ ເພ ພາະວ່າວັດຖຸປະສົງຂອງເຮົາຄືການຍິງແບບສົ່ງຂໍ້ຄວາມ. ຫຼັງຈາກນັ້ນຕໍ່ມາໃຫ້ເຮົາມາເລືອກເພຈໂຕນີ້ເນາະ. ໂຕນີ້ຍັງບໍ່ຂຶ້ນ ດຽວເຮົາຈະກົດຣີເຟຣຊ. ຖ້າຜູ້ໃດເນາະ ໂຕນີ້ຍັງບໍ່ຂຶ້ນເປັນຊື່ເພຈ ເຮົາເລືອກໃຫ້ເຮົາກົດຣີເຟຣຊບາດໜຶ່ງກ່ອນ. ຫຼັງຈາກນັ້ນເຮົາກົດເລືອກເພຈ. ຖ້າວ່າເຟສບຸກຕົວທີ່ເຮົາເອົາມາຍິງເນາະ ມັນມີແອດມິນເພຈ ມັນເປັນແອດມິນເພຈເປັນ 10 ປາຍເພຈນະ ມັນກໍຈະຂຶ້ນເພຈທັງໝົດຢູ່ນີ້ເລີຍເນາະ. ຕົວນີ້ຄືເຮົາມີແຕ່ເພຈເພຈດຽວຕົວນີ້ເນາະ ສຸກສາຄອນສະຕູດິໂອຕົວນີ້ ເຮົາເລືອກປຶບ ໄດ້ແລ້ວ. ຕໍ່ມາກໍຄືແອັບສົ່ງຂໍ້ຄວາມຕົວນີ້ ໃຫ້ເຮົາມາກົດແກ້ໄຂ. ຕົວນີ້ຄືລະບົບມັນຈະຖາມເຮົາວ່າ ຖ້າວ່າເປັນປາຍທາງອັດຕະໂນມັດ ກໍຄືລະບົບມັນຈະເປັນຕົວເລືອກເຮົາເອງ ໂອໂຕ້ເນາະ ວ່າເຮົາຈະເອົາເປັນວັອດແອັບບໍ່ ຫຼື ເມັດເຊັນເຈີເນາະ. ຕົວນີ້ຄືເຮົາຈະເອົາເປັນແບບສ້າງເອງ. ສ້າງເອງນີ້ມັນຈະມີໃຫ້ເຮົາເລືອກເລີຍເນາະ ວ່າເຮົາຈະເອົາແຕ່ເມັດເຊັນເຈີບໍ່ ຫຼືວ່າວັອດແອັບບໍ່ ຫຼືວ່າອິນສະຕາແກຣມເນາະ. ຖ້າຜູ້ໃດໃຊ້ອິນສະຕາແກຣມກັບວັອດແອັບ ມັນກໍຈະມີຂຶ້ນໃຫ້ເນາະ. ຕົວນີ້ເຮົາສາມາດເລືອກໄດ້ທັງສາມເລີຍ ຫຼືວ່າເລືອກສະເພາະຕົວໃດຕົວໜຶ່ງໄດ້. ຄືຕົວນີ້ຂອງເຮົາເນາະ ເຮົາຍັງບໍ່ໄດ້ເຊື່ອມເບີຕົວນີ້ໃສ່ ມັນລະບໍ່ໄດ້ເນາະ. ແຕ່ວ່າເຮົາຂໍແນະນຳອີກບາດໜຶ່ງເດີວ່າ ເບີທີ່ເຊື່ອມຕ້ອງເປັນເບີວັອດແອັບບິດສະເນັດ ມັນຈຶ່ງສາມາດເຊື່ອມໄດ້. ຕົວນີ້ຄືເຮົາເຊື່ອມສະເພາະແຕ່ເມັດເຊັນເຈີເນາະ ມັນໄດ້ແຕ່ເມັດເຊັນເຈີຕົວນີ້ ແລ້ວເຮົາຈະເລືອກຕົວນີ້ບໍ່ໄດ້ ຕົວນີ້. ໂອເຄ ຫຼັງຈາກນັ້ນເຮົາເລືອກໄດ້ແລ້ວເນາະ ເຮົາມາຫາຄຳວ່າເປົ້າໝາຍປະສິດທິພາບຕໍ່. ຕົວນີ້ໃຫ້ເຮົາເລືອກເປັນການເພີ່ມຈຳນວນການສົນທະນາໃຫ້ໄດ້ມາກທີ່ສຸດຕົວນີ້ເນາະ. ຫຼັງຈາກນັ້ນໃຫ້ເຮົາລົງມາຫາຄຳວ່າງົບປະມານ ແລະ ການກຳນົດເວລາ. ຕົວນີ້ຄືລະບົບຈະຖາມເຮົາວ່າ ວັນທີເລີ່ມຕົ້ນນີ້ເຮົາຈະເລີ່ມແຕ່ວັນທີໃດ ແລະ ແຕ່ໂມງໃດຕົວນີ້. ຖ້າວ່າຕົວຢ່າງເຮົາຈະຍິງຕັ້ງແຕ່ຕອນນີ້ໂມງນີ້ ເຮົາບໍ່ຈຳເປັນຕ້ອງເຊັດອັບຫຍັງແລ້ວເນາະ ປ່ອຍມັນເລີຍ. ສ່ວນວ່າວັນທີສິ້ນສຸດນີ້ເຮົາບໍ່ໃສ່ກໍໄດ້ ເພາະວ່າຕົວນີ້ເຮົາຍິງແບບງົບປະມານວັນຕໍ່ວັນຕົວນີ້ເນາະ. ຕໍ່ມາໃຫ້ເຮົາມາເບິ່ງໃນສ່ວນທີ່ກຸ່ມເປົ້າໝາຍຕົວນີ້ ກຸ່ມເປົ້າໝາຍຕົວນີ້ເນາະ. ສ່ວນໃນນີ້ຈະມີຄຳວ່າໃຊ້ກຸ່ມເປົ້າໝາຍທີ່ບັນທຶກໄວ້. ຕົວນີ້ຄວາມໝາຍວ່າ ຖ້າວ່າເຮົາມີກຸ່ມເປົ້າໝາຍທີ່ເຮົາເຄີຍຍິງ ຫຼື ເຄີຍໃຊ້ຜ່ານມາ ເຮົາບັນທຶກໄວ້ ເຮົາສາມາດເອົາກັບຄືນມາໃສ່ ຫຼືວ່າເອົາກັບຄືນມາໃຊ້ກຸ່ມເປົ້າໝາຍນັ້ນ ມາໃຫ້ຄົນເກົ່າພວກນັ້ນກັບມາເຫັນໂຄສະນາເຮົາໄດ້ອີກຄັ້ງເນາະ ຕົວນີ້. ສ່ວນວ່າຕົວນີ້ລາຍລະອຽດເຮົາຈະສອນໄວ້ໃນ EP ຕໍ່ໄປ ຫຼື EP ໜ້າ. ແລ້ວຕຳແໜ່ງຕົວນີ້ ຄືຕຳແໜ່ງຕົວນີ້ຄວາມໝາຍວ່າ ເຮົາຈະຍິງໂຄສະນາລົງໃນຕຳແໜ່ງໃດເນາະ. ຕົວນີ້ມັນເປັນຈີນຢູ່ ໃຫ້ເຮົາລົບອອກ ແຕ່ວ່າເຮົາຈະລົບອອກຕອນນີ້ເລີຍບໍ່ໄດ້ ເພາະວ່າເຮົາຕ້ອງເລືອກອີກຕຳແໜ່ງໃດຕຳແໜ່ງໜຶ່ງເຂົ້າມາກ່ອນ ແລ້ວຈຶ່ງສາມາດລົບຕົວນີ້ໄດ້. ຕຳແໜ່ງນີ້ເປັນຈີນຢູ່ ບໍ່ຕ້ອງຕົກໃຈນະ ເພາະວ່າໂລເຄຊັນທີ່ເຮົາຜູກບັດທຳອິດ ເຮົາເລືອກເປັນປະເທດຈີນເນາະ ຕົວນີ້. ຖ້າວ່າເຮົາຈະເລືອກເປັນປະເທດລາວ ເຮົາກໍໃສ່ເປັນປະເທດລາວແບບນີ້ ແລ້ວກໍເລືອກຕົວທີ່ມັນເປັນປະເທດແບບນີ້ ເລືອກປຶບ ຫຼັງຈາກນັ້ນເຮົາຈຶ່ງລົບຈີນອອກໄດ້ ລົບອອກ. ເມື່ອເຮົາເລືອກປະເທດລາວໄດ້ແລ້ວເນາະ ຍົກຕົວຢ່າງກໍລະນີທີ່ວ່າເຮົາຍິງທົ່ວປະເທດລາວ ແຕ່ວ່າເຮົາຕ້ອງການລົບບາງແຂວງທີ່ເຮົາບໍ່ຕ້ອງການໃຫ້ເຫັນໂຄສະນາຂອງເຮົາອອກເນາະ ໃຫ້ເຮົາມາຄລິກເຊີລວມນີ້ ໃຫ້ໃສ່ເປັນຍົກເວັ້ນນີ້ ແລ້ວພິມຊື່ແຂວງໃສ່ແຂວງທີ່ເຮົາຕ້ອງການບໍ່ເອົາເນາະ. ຕົວຢ່າງເຮົາຈະເອົາເປັນຊຽງຂວາງ ສົມມຸດເນາະ ແຂວງດຽວເນາະ. ໂຕນີ້ໃຫ້ເຮົາເລືອກຕົວທີ່ມັນເປັນພາສາໄທນີ້ເດີ ມັນເປັນລັດນີ້. ຖ້າວ່າເຮົາເລືອກຕົວເປັນສະຖານທີ່ນີ້ ນັ້ນໝາຍຄວາມວ່າເຮົາຈະເລືອກເອົາສະເພາະໂລເຄຊັນໃດໜຶ່ງເນາະ. ໂຕນີ້ເນຍໃຫ້ເລືອກເອົາຕົວທີ່ມັນເປັນລັດໂຕນີ້ ຄລິກເລືອກປັບ ມັນຈະຂຶ້ນແບບນີ້ເນາະ. ສະແດງວ່າແຂວງຊຽງຂວາງນີ້ມັນຈະຖືກຍົກເວັ້ນ ຈະບໍ່ເຫັນໂຄສະນາຂອງເຮົາແລ້ວໂຕນີ້ເນາະ ຈະບໍ່ເຫັນແລ້ວ. ແຕ່ໃນກໍລະນີທີ່ວ່າເຮົາຕ້ອງການຍິງເອົາແຕ່ນະຄອນຫຼວງເນາະ ຖ້າວ່າເຮົາຈະມາບລັອກ ບລັອກ ບລັອກໄປແຕ່ລະແຂວງເປັນແບບນີ້ ມັນຈະຫຼາຍໂພດເນາະ ມັນຈະດົນໂພດ ເສຍເວລາ. ໃຫ້ເຮົາມາລົບຕົວນີ້ຄືນກ່ອນເນາະ ແລ້ວໃຫ້ປ່ຽນບ່ອນນີ້ເປັນລວມຄືເກົ່າ ແລ້ວພິມນະຄອນຫຼວງໃສ່ ຫຼືວ່າສະເພາະແຂວງທີ່ເຮົາຕ້ອງການຍິງໃສ່ ນະຄອນຫຼວງ. ອັນນີ້ກໍຄືກັນເນາະ ເຮົາເລືອກເອົາຕົວທີ່ມັນເປັນລັດນີ້ ເລືອກ ນີ້ ມັນກໍຈະໄດ້ແຕ່ນະຄອນຫຼວງ. ຖ້າວ່າເຮົາຢາກໄດ້ອີກແຂວງໜຶ່ງເພີ່ມຂຶ້ນມາ ເຮົາກໍຂຽນໃສ່ ຂຽນໃສ່ໄດ້ຕະຫຼອດເນາະ ຕົວນີ້ເນາະ. ສ່ວນເຮົາຈະເອົາສະຫວັນນະເຂດ ຕົວນີ້ ປຶບ ນີ້ ມັນກໍຈະໄດ້ຢູ່ສອງແຂວງແລ້ວ ຕົວນີ້. ເຮົາສາມາດເພີ່ມຂຶ້ນອີກ ເພີ່ມຂຶ້ນອີກໄດ້ເລື້ອຍໆເນາະ. ໃນຕຳແໜ່ງນີ້ປະມານນີ້ ແລ້ວເຮົາເລື່ອນລົງມາ ສ່ວນນີ້ໃຫ້ເຮົາມາສະແດງເພີ່ມເຕີມຕົວນີ້. ໃນອາຍຸຂັ້ນຕ່ຳມີຄວາມໝາຍວ່າ ລະບົບມັນຖາມວ່າອາຍຸຂັ້ນຕ່ຳທີ່ຈະໃຫ້ເຫັນໂຄສະນາຂອງເຮົາຕັ້ງແຕ່ອາຍຸເທົ່າໃດເນາະ. ຖ້າມັນຈະມີຕັ້ງແຕ່ຂັ້ນຕ່ຳຕັ້ງແຕ່ 18 ຈົນຮອດ 25 ເນາະ. ຖ້າສົມມຸດເຮົາໃສ່ເປັນ 25 ແລ້ວກຸ່ມເປົ້າໝາຍຂອງເຮົາໂຕນີ້ເນາະ ມັນກໍຈະເລີ່ມຕັ້ງແຕ່ 25 ຫາ 65 ເນາະ. ແລ້ວສູງສຸດນີ້ເຮົາກໍສາມາດແກ້ໄຂໄດ້ອີກເນາະ ວ່າເຮົາຊິເອົາຕັ້ງແຕ່ເທົ່າໃດສູງສຸດ. ສົມມຸດເຮົາເອົາເປັນ 35 ເນາະ. ແລ້ວເພດນີ້ເຮົາກໍເລືອກເອົາຕາມ ໂອເຄ ໃນນີ້ເນາະ ຖ້າເຮົາເລືອກອາຍຸ 25 ຫາ 35 ແລ້ວເນາະ ເພດນີ້ເຮົາຈະເອົາເພດໃດກໍໄດ້ ຕາມສິນຄ້າຂອງເຮົາໂຕນີ້ເນາະ. ສ່ວນວ່າການກຳນົດກຸ່ມເປົ້າໝາຍລະອຽດໂຕນີ້ ເຮົາຈະໃສ່ກໍໄດ້ ບໍ່ໃສ່ກໍໄດ້ເນາະ. ຖ້າວ່າເຮົາໃສ່ກໍຄືລະບົບມັນຈະເຈາະຈົງ ຫຼືວ່າກຸ່ມເປົ້າໝາຍເຮົາກໍຈະແຄບລົງໄປຕາມເນາະ ບີບລົງໄປຕາມຕົວທີ່ເຮົາໃຫ້ມັນ ເຮົາໃສ່ເຂົ້າລົງໄປຫັ້ນເນາະ. ລະບົບມັນຈະເຂົ້າໃຈວ່າເຮົາຕ້ອງການແຄ່ກຸ່ມນີ້ ແລ້ວມັນຈະແຄບລົງໄປ ເຮັດໃຫ້ມັນເຈາະຈົງໄດ້ງ່າຍເນາະ. ຫຼັງຈາກນັ້ນເຮົາມາເລືອກຫາຄຳວ່າການຕັ້ງຄ່າໂຄສະນາ ຫຼືວ່າຕຳແໜ່ງການຈັດວາງເນາະ. ໃນບ່ອນນີ້ມັນເປັນແບບນີ້ ເຮົາກົດສະແດງຕັ້ງຄ່າເພີ່ມເຕີມ. ເຊິ່ງວ່າຂອງບາງຄົນເນາະ ມັນຈະຂຶ້ນຢູ່ນີ້ເລີຍເນາະວ່າຕຳແໜ່ງຈັດວາງໂຄສະນານະ ໃຫ້ເຮົາກົດແກ້ໄຂໄດ້ເລີຍ. ແຕ່ຂອງບາງຄົນບໍ່ຂຶ້ນເນາະ ມັນຈະຂຶ້ນແບບນີ້ ເຮົາກົດດູເພີ່ມເຕີມແບບນີ້ເລີຍ. ໃນແບບນີ້ເນາະ ຄືມັນຈະມີໃຫ້ເລືອກວ່າອຸປະກອນນີ້ ໂຕນີ້ຄວາມໝາຍວ່າ ລະບົບມັນຈະຖາມເຮົາວ່າ ໂຄສະນາຂອງເຮົານີ້ຈະໃຫ້ມັນສະແດງໄປໃນອຸປະກອນໂຕໃດແດ່ ໃນມືຖືໄດ້ບໍ່ ຫຼືວ່າໃນເດັສທັອບແດ່. ໂຕນີ້ແນະນຳວ່າໃຫ້ເອົາເດັສທັອບອອກ ໃຫ້ຈົງແຕ່ມືຖືເນາະ ໂຕນີ້ເນາະ. ແລ້ວມັນຍັງມີໃຫ້ເລືອກອີກເນາະວ່າ ເຊື່ອມຕໍ່ສະເພາະ Wi-Fi ບໍ່ ທີ່ເຫັນໂຄສະນາຂອງເຮົາໂຕນີ້ເນາະ. ໂຕນີ້ເຮົາບໍ່ຕ້ອງໃສ່ເນາະ ປ່ອຍມັນ. ແລະມັນຍັງມີໃຫ້ອີກເນາະວ່າ ອຸປະກອນໂຕໃດທີ່ຈະເຫັນໂຄສະນາຂອງເຮົາເນາະ ສະເພາະ Android ບໍ່ ຫຼືສະເພາະລະບົບປະຕິບັດການ iOS ບໍ່ ໂຕນີ້. ໂຕນີ້ກໍໃຫ້ເຮົາເລືອກທັງໝົດຄືເກົ່າ. ສ່ວນໃນແພລດຟອມໂຕນີ້ ໃຫ້ເຮົາກົດແກ້ໄຂ ຄືມັນຈະມີ Facebook Instagram Audience ແລ້ວກະ Messenger. ໃນໂຕນີ້ກໍຄືເປັນເຈົ້າຂອງດຽວກັນ ຫຼືວ່າເປັນແພລດຟອມດຽວກັນໝົດເນາະ ທີ່ມັນເຊື່ອມຕໍ່ກັນໝົດ. ໂຕນີ້ເຮົາແນະນຳວ່າໃຫ້ລົບອອກໝົດເລີຍ. ເຊິ່ງໃນແພລດຟອມໂຕນີ້ເນາະ ເຮົາແນະນຳວ່າໃຫ້ລົບອອກໝົດເລີຍເນາະ ຈົງແຕ່ Facebook ຢ່າງດຽວພໍ. ໃນປະເທດລາວເຮົາ ເຮົາເຮັດໂຄສະນາ ຫຼືວ່າຄົນຫຼິ້ນແຕ່ Facebook ເນາະ ຈົງແຕ່ Facebook. ແລ້ວເຮົາມາເບິ່ງໃນອີກສ່ວນໜຶ່ງທີ່ເຮົາຢາກໃຫ້ລົບອອກ ກໍຄືສ່ວນໜ້າຟີດນີ້ ໃຫ້ເຮົາລົບອອກໝົດ ໃນຈຸດນີ້ເນາະ ລົບອອກໝົດ ໃຫ້ເຫຼືອແຕ່ໜ້າຟີດ Facebook. ແລະອີກຕົວໜຶ່ງຄືເຮົາແນະນຳອີກກໍຄືໜ້າສະຕຣີມນີ້. ຕົວສະຕຣີມນີ້ເຮົາກໍແນະນຳໃຫ້ລົບອອກເນາະ ເພາະວ່າຕົວນີ້ໂຄສະນາເຮົາຈະໄປສະແດງໃນຂັ້ນຕອນທີ່ເຂົາເຈົ້າກຳລັງຫຼິ້ນ Facebook ຢູ່ເນາະ ເບິ່ງວິດີໂອຄລິບຢູ່ເນາະ ແລ້ວໂຄສະນາເຮົາຈະຂຶ້ນແຊກໃນຄລິບໆນັ້ນ ຂຶ້ນຢູ່ປະມານບໍ່ເກີນ 10 ວິເນາະ ແລ້ວເຂົາເຈົ້າຈຶ່ງສາມາດກົດຂ້າມໂຄສະນານັ້ນໄດ້ເນາະ. ເຊິ່ງວ່າໃນໂຕນີ້ຄືສ່ວນຫຼາຍຄົນມັນຈະລຳຄານຫຼາຍກວ່າເນາະ ໂຕນີ້ນະ ເຂົາຈະມາກົດຣີຟອດໂຄສະນາຂອງເຮົາ. ໂຕນີ້ເຮົາແນະນຳວ່າປິດຖິ້ມເລີຍກໍໄດ້. ຫຼັງຈາກນັ້ນເຮົາກົດຖັດໄປເລີຍໜ້ານີ້ນະ ຖັດໄປ ຖັດມາໃນໜ້າສຸດທ້າຍໂຕນີ້. ໜ້າສຸດທ້າຍໂຕນີ້ຄືໜ້າທີ່ເຮົາເລືອກວ່າເຮົາຈະເອົາໂພສໂພສໃດມາຍິງຢູ່ໃນເພຈທີ່ເຮົາເລືອກຫັ້ນ. ເຮົາມາເບິ່ງການຕັ້ງຄ່າໂຄສະນາໂຕນີ້ ໃຫ້ເຮົາເລືອກເປັນໂພສທີ່ມີຢູ່ແລ້ວ. ຖ້າວ່າເຮົາຢາກເອົາໂພສທີ່ວ່າເຮົາມີຢູ່ແລ້ວມາຍິງເນາະ ເຮົາເລືອກເປັນໂພສທີ່ມີຢູ່ແລ້ວ. ຖ້າຜູ້ໃດຢາກສ້າງໂຄສະນາໃໝ່ ຫຼືວ່າສ້າງຕົວໃໝ່ໆເລີຍ ໃຫ້ເລືອກໂຕນີ້ ແລ້ວເຮົາຈະໄດ້ສ້າງເປັນຮູບພາບ ສ້າງເປັນຂໍ້ຄວາມ ຄຳອະທິບາຍຂຶ້ນໃໝ່ໝົດເລີຍ. ແຕ່ສຳລັບເຮົາ ເຮົາຈະເລືອກເປັນໃສ່ໂພສທີ່ມີຢູ່ແລ້ວຕະຫຼອດເນາະ ໂຕນີ້ເນາະ. ຫຼັງຈາກນັ້ນເຮົາເລືອກໂພສ ເລືອກວ່າເຮົາຈະໂພສໃດມາຍິງ. ນີ້ຄືໂພສ ນີ້ກໍຄືໂພສທີ່ເຮົາມີມາທັງໝົດເນາະ ທີ່ເຮົາເຄີຍໂພສມາທັງໝົດ. ຕົວຢ່າງຄືເຮົາຈະເລືອກເປັນໂພສໃດເນາະ ເອົາເປັນໂພສນີ້ ເລືອກ ຄລິກເລືອກປຶບ ແບບນີ້ ແລ້ວກໍດຳເນີນຕໍ່. ອະທິບາຍຢ່າງໜຶ່ງເນາະ ຖ້າຜູ້ໃດຢາກຮູ້ວ່າຕົວໃດເປັນຮູບພາບ ໂພສນີ້ເປັນຮູບພາບ ຫຼື ວິດີໂອເນາະ ມັນຈະຂຽນຢູ່ນີ້ເນາະ. ຖ້າເປັນຮູບພາບ ຫຼື ວິດີໂອ ມັນຈະຂຽນວ່າເປັນອັລບັມ ຫຼື ຮູບພາບເນາະ. ຖ້າວິດີໂອເນາະ ລະບົບມັນກໍຈະຂຽນຢູ່ນີ້ວ່າເປັນວິດີໂອຕົວນີ້. ໂອເຄ ເມື່ອເຮົາເລືອກໂພສເຮົາໄດ້ແລ້ວ ໂຕນີ້ກໍຄືຄຳອະທິບາຍທີ່ເຮົາຂຽນໃນໂພສໂຕນັ້ນຫັ້ນເນາະ ຂຽນໃນໂພສຫັ້ນ. ຫຼືວ່າຖ້າຂອງໃຜເນາະ ເປັນແບບນີ້ຢູ່ ໄມ່ໃສ່ປຸ່ມແບບນີ້ເນາະ ຖ້າຂອງໃຜຂຽນໄມ່ໃສ່ປຸ່ມແບບນີ້ ລະບົບມັນຈະຂຶ້ນແດງໆ ໂຕນີ້ນະ ນີ້ຈະຂຶ້ນແດງໆແບບນີ້. ໃຫ້ເຮົາພະຍາຍາມກົດແກ້ໄຂເບິ່ງວ່າລະບົບມັນຂຽນວ່າຫຍັງ. ຖ້າມັນຂຽນວ່າຂໍ້ຄວາມແບບນີ້ເນາະ ໃຫ້ເຮົາມາສັງເກດຟາກຊ້າຍມືໂຕນີ້ ການກະຕຸ້ນດຳເນີນການນີ້ ຄືລະບົບມັນຕ້ອງບັງຄັບໃຫ້ເຮົາໃສ່ເປັນປຸ່ມສົ່ງຂໍ້ຄວາມເນາະ ເພາະວ່າວັດຖຸປະສົງທີ່ເຮົາເລືອກ ຄືການຍິງໂຄສະນາແບບຂໍ້ຄວາມ ຫຼືວ່າການມີສ່ວນຮ່ວມນັ້ນເອງເນາະ. ເຮົາຕ້ອງໄດ້ເລືອກແບບນີ້ ແລ້ວກໍກົດອັບເດດໂພສ ໃຫ້ເປັນການສົ່ງຂໍ້ຄວາມ ປຸ່ມສົ່ງຂໍ້ຄວາມ ແບບນີ້ເນາະ. ເມື່ອເຮົາເລືອກໂຕນີ້ແລ້ວແລ້ວ ໃຫ້ເຮົາມາຫາຄຳວ່າເຄື່ອງມືສ້າງແຊັດ. ບາງຄົນຈະເປັນອັນນ່າ ທຳເພຈແຊັດເນາະ ເພາະດຽວນີ້ລະບົບມັນອັບເດດໃໝ່ ມັນຈະຕ່າງກັນຫຼາຍ ທຸກໆອັນ ທຸກໆແອັກເຄົາ ຫຼາຍແອັກເຄົາມັນຈະຕ່າງກັນແຮງ ແຕ່ລະບ່ອນມັນຈະຢູ່ບໍ່ຄືກັນຕອນນີ້ນະ ແຕ່ໃຫ້ທຸກຄົນພະຍາຍາມສັງເກດເອົາເນາະ. ຄືໂຕນີ້ເນາະ ຖ້າວ່າເປັນເທມເພລດທີ່ແນະນຳກໍຄືມັນຈະມາໃຫ້ກັບລະບົບໂຕນີ້ເນາະ. ຖ້າວ່າເທມເພລດທີ່ບັນທຶກໄວ້ກໍຄືໂຕທີ່ເຮົາເຄີຍສ້າງໄວ້ ຂໍ້ຄວາມຕອບກັບທີ່ເຮົາເຄີຍສ້າງໄວ້ຫັ້ນເນາະ. ຖ້າເຮົາກົດໃສ່ມັນຈະມີທັງໝົດທີ່ເຮົາເຄີຍສ້າງໄວ້ເນາະ. ໂອເຄ ຕອນນີ້ເຮົາຈະມາສອນວິທີການສ້າງເທມເພລດໂຕນີ້ກ່ອນເນາະ ເທມເພລດທີ່ແນະນຳໂຕນີ້. ຖ້າວ່າຜູ້ໃດຍັງບໍ່ມີຂໍ້ຄວາມທີ່ເຄີຍບັນທຶກໄວ້ເນາະ ຖ້າເປັນແບບນີ້ເຮົາກົດແກ້ໄຂ. ຄືໂຕນີ້ກໍຄືຂໍ້ຄວາມພວກນີ້ກໍຄືຂໍ້ຄວາມທີ່ຈະມາສະແດງໃນກ່ອງແຊັດຂອງເຮົາ ເວລາທີ່ລູກຄ້າເຂົ້າມາເຫັນກ່ອງແຊັດຂອງເຮົາເນາະ. ໂຕນີ້ເຮົາສາມາດແກ້ໄຂເປັນພາສາລາວໄດ້ ຕົວຢ່າງເຮົາແກ້ໄຂເປັນພາສາລາວ ສະບາຍດີ. ໂຕນີ້ຈະຂຽນວ່າ ສົນໃຈສ້າງພາບບໍ່ ແບບນີ້ເນາະ. ນີ້ຄືໂຕນີ້ເນາະ ລູກຄ້າຈະເຫັນແບບນີ້. ແລ້ວເຮົາຈະມາເບິ່ງຕັ້ງຄ່າຂໍ້ຄວາມພວກນີ້ເນາະ ກໍຄືຂໍ້ຄວາມໜຶ່ງ ສອງ ສາມ ພວກນີ້ແຫຼະເນາະ ຂໍ້ຄວາມໂຕນີ້ນະ. ເຮົາຈະມາຕັ້ງຄ່າ ລຶບໂຕພາສາໄທອອກ ສົມມຸດເຮົາຈະສ້າງຄຳຖາມໄດ້ເນາະວ່າ ສົນໃຈຈອງສ້າງພາບ. ຂໍ້ຄວາມໂຕນີ້ກໍຄືເຮົາສ້າງໄວ້ເພື່ອໃຫ້ລູກຄ້າເປັນຄົນທີ່ມາຖາມເຮົາເນາະ ໂຕນີ້ເນາະ. ແລ້ວບ່ອນຄຳຕອບໂຕນີ້ ເຮົາຈະໃສ່ກໍໄດ້ ບໍ່ໃສ່ກໍໄດ້. ຖ້າເຮົາໃສ່ກໍຄືເວລາທີ່ລູກຄ້າເຂົ້າມາໃນກ່ອງແຊັດເຮົາເນາະ ລູກຄ້າຄລິກຄຳຖາມນີ້ປຶບ ຄຳຕອບຂອງເຮົາທີ່ສ້າງໄວ້ມັນຈະແລ່ນໄປຫາລູກຄ້າອອໂຕ້ເນາະ. ໂຕນີ້ແລ້ວແຕ່ຄວາມສະດວກຂອງແຕ່ລະຄົນ ຈະໃສ່ກໍໄດ້ ບໍ່ໃສ່ກໍໄດ້. ສ່ວນຄຳຖາມສອງ ຄຳຖາມສາມນີ້ ລະບົບມັນຈະບໍ່ໄດ້ບັງຄັບໃຫ້ເຮົາໃສ່ເນາະ ເຮົາຈະໃສ່ກໍໄດ້ ບໍ່ໃສ່ກໍໄດ້. ຖ້າຜູ້ໃດມີຫຼາຍຄຳຖາມ ເກີນສອງສາມຄຳຖາມກໍໃສ່ກໍໄດ້. ໂຕນີ້ເຮົາມີແຕ່ຄຳຖາມດຽວ ເຮົາຈະໃສ່ແຕ່ຄຳຖາມດຽວ ເຮົາຈະລົບອອກເລີຍ ໂຕນີ້ລົບ. ຫຼັງຈາກເຮົາເບິ່ງໂອເຄແລ້ວ ເຮົາກໍກົດບັນທຶກເລີຍ. ແລ້ວສ່ວນຟາກເບື້ອງຂວາໂຕນີ້ ກໍຄືພາບຕົວຢ່າງທີ່ວ່າລະບົບມັນໃຫ້ເຮົາເຫັນວ່າໂພສທີ່ເຮົາເລືອກຍິງນີ້ນະ ໂພສທີ່ເຮົາເລືອກຍິງໂພສນີ້ນີ້ນະ ເວລາທີ່ໂຄສະນາເຮົາໄປສະແດງຢູ່ໜ້າຟີດ ມັນຈະເປັນແບບນີ້ ທີ່ວ່າມັນເຫັນຢູ່ໜ້າຟີດ. ສ່ວນວ່າໂຕນີ້ກໍຄືມັນສະແດງໂຄສະນາເຮົາຢູ່ໃນໜ້າສະຕໍຣີ ມັນຈະເປັນແບບນີ້. ມັນຈະຕົວຢ່າງເຫັນຫຼາຍໆແບບນີ້ເລີຍ. ຄືໂຕນີ້ກໍຄືເວລາທີ່ໂພສຂອງເຮົາໄປສະແດງຢູ່ໃນ ຫຼືວ່າໂຄສະນາຂອງເຮົາໄປສະແດງຢູ່ໃນຄລິບເຣວ ແລະ ການໂພສ ການຄົ້ນຫາກໍຈະເປັນແບບນີ້. ໃຫ້ເຮົາສັງເກດເນາະ ເວລາທີ່ເຮົາຈະກົດເຜີຍແຜ່ນີ້ ວ່າໃນແຕ່ລະອົງປະກອບໂຕນີ້ນະ ມັນມີປຸ່ມແດງໆຂຶ້ນບໍ່? ຖ້າບໍ່ມີ ເຮົາກໍສາມາດກົດຂຶ້ນ ກົດເຜີຍແຜ່ໄດ້ເລີຍ. ຖ້າວ່າໂຕໃດມີເນາະ ໃຫ້ເຮົາມາກົດເບິ່ງຄືນວ່າມັນຂຶ້ນແດງໆໄດ້ຍ້ອນຫຍັງເນາະ. ຖ້າມັນຂຶ້ນແດງແລ້ວເຮົາກົດເຜີຍແຜ່ນີ້ ມັນຈະບໍ່ສຳເລັດເນາະ ມັນຈະຂຶ້ນວ່າຜິດພາດ ເຮົາຕ້ອງມາແກ້ໄຂຄືນ. ຖ້າວ່າມັນບໍ່ຂຶ້ນແບບນີ້ເນາະ ເຮົາກໍສາມາດກົດເຜີຍແຜ່ໄດ້ເລີຍ. ເມື່ອເຮົາກົດປຶບແບບນີ້ ຖ້າມັນເບິ່ງໜຶ່ງເນາະ ໂຕນີ້ ຖ້າມັນຂຶ້ນແບບນີ້ ຖືວ່າສຳເລັດໂຄສະນາເຮົາເນາະ. ຖ້າແຕ່ລະບົບມັນກວດສອບແລ້ວ ມັນອະນຸມັດ ແລ້ວກະໃຊ້ງານ ແລ້ວກະແລ່ນໄດ້ເລີຍໂຕນີ້. ຄືໂຄສະນາມັນເນາະ ຈະກວດຕັ້ງແຕ່ຫຼັງຫາໜ້າ ກໍຄືແຕ່ໂຄສະນາຫາຊຸດໂຄສະນາ ແລະ ແຄມເປນເນາະ. ເພາະວ່າລະບົບມັນຈະກວດສອບຕັ້ງແຕ່ຮູບພາບ ແລະ ຄອນເທັນຂອງເຮົາກ່ອນ ແລ້ວຈຶ່ງມາກວດສອບທີ່ກຸ່ມເປົ້າໝາຍ ແລະ ງົບປະມານຂອງເຮົາ ແລ້ວຈຶ່ງມາກວດທີ່ແຄມເປນຂອງເຮົາໂຕນີ້. ຫຼັງຈາກເຮົາຍິງແຕ່ລະເທື່ອແລ້ວເນາະ ເຮົາແນະນຳວ່າໃຫ້ຄລິກໝາຍຮອຍຕີນກາໂຕນີ້ອອກເລີຍເນາະ. ເພາະວ່າຖ້າເຮົາບໍ່ຄລິກອອກ ເຮົາຈະສ້າງໃໝ່ເລີຍນີ້ເນາະ ມັນຈະເປັນວ່າເຮົາເລືອກທີ່ວ່າຈະກັອບປີ້ຊຸດນີ້ເພີ່ມອີກຊຸດໜຶ່ງເລີຍເນາະ ໂຕນີ້. ໂອເຄ ສຳລັບການສ້າງຊຸດແຄມເປນ ຫຼືວ່າສ້າງຊຸດໂຄສະນາກະມີຄ່າວໆປະມານສ່ຳນີ້ເນາະ. ດຽວລາຍລະອຽດຕ່າງໆຈະມີຢູ່ໃນ EP ຕໍ່ໄປເລີຍ.